ໂດຍ ກໍຄືປັດຈຸບັນນີ້28 ປີ ມີລູກສາວຢູ່ໜຶ່ງຄົນເນາະ. ໂດຍ ຢູ່ເປັນໂສດມານີ້ດົນປານໃດແລ້ວນີ້? 7 ປີແລ້ວ. 7 ປີ. ແມ່ນ. ໃນຊ່ວງທີ່7 ປີນະ ຍັງບໍ່ມີຄວາມພ້ອມບໍ່ ຫຼືວ່າຍັງບໍ່ມີຄົນທີ່ຖືກໃຈ? ມັນມີຢູ່ ແຕ່ວ່າລົມໄປແລ້ວ ແບບເຄີຍລົມຢູ່ຜູ້ບ່າວກະ ແຕ່ວ່າລົມແລ້ວກະເລີກ ລົມແລ້ວກະເລີກ ລົມແລ້ວກະເລີກ ລົມແລ້ວກະເລີກ. ໃນກໍລະນີທີ່ເລີກເປັນຈັ່ງໃດ ມັນເຂົ້າກັນບໍ່ໄດ້ບໍ່? ແມ່ນ. ໂອ້ ເຂົ້າກັນບໍ່ໄດ້ກະເລີກ ບາງທີກະເຂົາກະ ແມ່ນແຫຼະເນາະ ບໍ່ຮັກລູກເຮົາເດ້ຊະ. ໂອ້ ຮັກແຕ່ເຮົາກະບໍ່ໄດ້ເດ້. ແມ່ນ. ມື້ນີ້ຈັ່ງໃດ ເປີດໂອກາດຕົວເອງໃໝ່ອີກບໍ່? ແມ່ນ. ມາເປີດໂອກາດຕົວເອງໃນມື້ນີ້ຈັ່ງໃດ ພ້ອມທີ່ຈະສະຫຼະໂສດເລີຍບໍ່? ໂດຍ. ໂອ້ ພ້ອມເລີຍເນາະ ທຸກຄົນເນາະ. ພ້ອມເລີຍເນາະ ຄັນມີຄົນເອົາ. ຮອບນີ້ໄດ້ຊະ ຖ້າເປີດໃຈ ຖ້າມີຄົນຖືກອົກຖືກໃຈ ຊິເບິ່ງໃຈກັນດົນບໍ່ຊະ? ກໍບໍ່ດົນດອກ ກໍສ່ຳສອງສາມເດືອນນີ້ແຫຼະ. ສອງສາມເດືອນ ໝັ້ນໃຈນີ້ກໍຕົກລົງກັນໄດ້ເນາະ. ໂດຍ. ບໍ່ແມ່ນວ່າເຫັນປຶບຊິເອົາປັບ ມັນກໍບໍ່ໄດ້. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ສຸຂູສຸຄົນ ທີ່ຢູ່ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດ ທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າ ທຸກຄົນ. ມື້ນີ້ ທຸກຄົນເນາະ ທາງບ່າວສີລັດເອງກໍຊິພາພໍ່ແມ່ພີ່ນ້ອງເນາະ FC ໝູ່ສຸຂູສຸຄົນນັ້ນແຫຼະ ທຸກຄົນ ກໍຄືມາຫາທາງສາວໂສດ ທຸກຄົນ ກໍເປັນສາວໂສດຜູ້ໜ້າຕາດີອີກຜູ້ໜຶ່ງ ທຸກຄົນເນາະ. ແຕ່ວ່າສາວໂສດຄົນນີ້ເພິ່ນອາດເຄີຍຜ່ານການແຕ່ງງານມາແລ້ວເນາະ ທຸກຄົນ ຫຼືວ່າເຄີຍມີຄອບຄົວມາແລ້ວເນາະ. ປັດຈຸບັນນີ້ກໍມີລູກຢູ່ໜຶ່ງຄົນເນາະ ທຸກຄົນ ກໍຄືເພິ່ນໄດ້ອອກມາເປີດໃຈຫາສາມີອີກຄັ້ງໃໝ່ ທຸກຄົນເນາະ. ຖ້າເກີດວ່າຜູ້ໃດເນາະ ຫຼືວ່າ FC ຊິເປັນໜຸ່ມໄທໜຸ່ມລາວເຮົາ ຫຼືວ່າຢູ່ຕ່າງປະເທດ ຖ້າເກີດວ່າເຫັນຄລິບນີ້ແລ້ວເນາະ ຢາກໂອ້ຢາກລົມ ຢາກຮູ້ຈັກກັບສາວໂສດຂອງເຮົາຄົນນີ້ ກໍສາມາດທັກທາຍໂອ້ລົມເຂົ້າມາໄດ້ ທຸກຄົນເນາະ. ແຕ່ວ່າເລື່ອງລາວຂອງສາວໂສດຂອງເຮົານີ້ຈະເປັນແນວໃດເນາະ ກໍມີແຕ່ວ່າຮັບຊົມຄລິບນີ້ໄປນຳກັນເນາະທຸກຄົນ. ເປັນແນວໃດກໍຄອມເມັນມາໄດ້ ຫຼືວ່າທັກທາຍເຂົ້າມາສ່ວນຕົວໄດ້ທຸກຄົນເນາະ. ໄປ ຈັ່ງໃດກໍເຂົ້າໄປໂອ້ລົມກັບສາວໂສດຄົນນີ້ກັນເລີຍທຸກຄົນ. ໂດຍ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນ. ມື້ນີ້ກໍພາມາຫາຜູ້ສາວໂສດຄືເກົ່າທຸກຄົນເນາະ. ໂດຍ ໂດຍ ກໍຢາກຮູ້ວ່າມີຊື່ວ່າຈັ່ງໃດເນາະ? ຊື່ມິວ. ປັດຈຸບັນອາຍຸຈັກປີແລ້ວ? 28 ປີ. ອາຍຸ28 ປີເນາະທຸກຄົນເນາະ. ໂດຍ ຖືວ່າມາມື້ນີ້ກໍເປັນຜູ້ຈົບຜູ້ງາມອີກຜູ້ໜຶ່ງ ແຕ່ກໍຢູ່ເປັນໂສດມາທຸກຄົນເນາະ. ໂດຍ ອາຍຸ28 ປີນີ້ເຄີຍສ້າງຄອບຄົວມາແລ້ວບໍ່? ເຄີຍແລ້ວ. ເຄີຍເທື່ອໜຶ່ງແຫຼະ. ເຄີຍເທື່ອໜຶ່ງເນາະ. ແມ່ນ. ມີລູກບໍ່? ມີ ມີລູກຜູ້ໜຶ່ງ ລູກສາວ. ມີລູກສາວຜູ້ໜຶ່ງ. ລູກສາວໃຫຍ່ປານໃດແລ້ວຕອນນີ້? ໃຫຍ່ແລ້ວ ອີກວັນທີ28ນີ້ກໍຮອດ9 ປີ. ໂອ້ ທີ28 ກໍສະແດງວ່າເປັນວັນເກີດຂອງເພິ່ນເນາະ. ແມ່ນ. ວັນເກີດຂອງລູກນີ້ ແຕ່ລະປີແມ່ໄດ້ຈັດໃຫ້ຢູ່ບໍ່? ບໍ່. ເປັນແນວໃດ? ບໍ່ໄດ້ຈັດ. ບໍ່ເຄີຍເຮັດໃຫ້ລູກ. ບໍ່ເຮັດໃຫ້ເພິ່ນຈັກເທື່ອບໍ່ ຕັ້ງແຕ່ເພິ່ນໃຫຍ່ຂຶ້ນມານີ້? ບໍ່ ມີແຕ່ຊື້ເຄ້ກມາໃຫ້ເພິ່ນເປົ່າ. ໂອ້ ໂດຍ ໂດຍ ກໍຖືວ່າບໍ່ໄດ້ຈັດງານແບບວ່າ ແບບເຊີນໝູ່ເຊີນຫຍັງມາເນາະ. ແມ່ນ. ໂດຍ ໂດຍ ກໍຄືປັດຈຸບັນນີ້28 ປີ ມີລູກສາວຢູ່ໜຶ່ງຄົນເນາະ. ໂດຍ ຢູ່ເປັນໂສດມານີ້ດົນປານໃດແລ້ວນີ້? 7 ປີແລ້ວ. 7 ປີ. ແມ່ນ. ອໍ ຄອງໂສດມາດົນແທ້. ໃນຊ່ວງທີ່7 ປີນະ ຍັງບໍ່ມີຄວາມພ້ອມບໍ່ ຫຼືວ່າຍັງບໍ່ມີຄົນທີ່ຖືກໃຈ? ມັນມີຢູ່ ແຕ່ວ່າລົມໄປແລ້ວ ແບບເຄີຍລົມຢູ່ຜູ້ບ່າວກະ ແຕ່ວ່າລົມແລ້ວກະເລີກ ລົມແລ້ວກະເລີກ ລົມແລ້ວກະເລີກ ລົມແລ້ວກະເລີກ. ໃນກໍລະນີທີ່ເລີກເປັນຈັ່ງໃດ ມັນເຂົ້າກັນບໍ່ໄດ້ບໍ່? ແມ່ນ. ໂອ້ ເຂົ້າກັນບໍ່ໄດ້ກະເລີກ ບາງທີກະ ເຂົາກະ ແມ່ນແຫຼະເນາະ ບໍ່ຮັກລູກເຮົາເດ້ຊະ. ໂອ້ ຮັກແຕ່ເຮົາກະບໍ່ໄດ້ເດ້. ແນ່ນອນເລີຍເນາະ ເລື່ອງແບບນີ້ເປັນແບບວ່າທີ່ແມ່ນີ້ຍອມບໍ່ໄດ້ຢູ່ແລ້ວໂຕນີ້ເນາະ. ແມ່ນ. ຮັກແມ່ກໍຕ້ອງຮັກລູກນຳ ເພິ່ນວ່າ ໂດຍ ຈັ່ງຊິຢູ່ນຳກັນໄດ້ເນາະ. ໂອ້ ໂດຍ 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 ຖືວ່າເຄີຍລົມ ໂດຍ ແຕ່ກະເຂົ້າກັນບໍ່ໄດ້ກໍຕ້ອງເລີກລາກັນແຫຼະເນາະ. ໂດຍ ໂດຍ ມື້ນີ້ຈັ່ງໃດ ເປີດໂອກາດຕົວເອງໃໝ່ອີກບໍ່? ແມ່ນ. ມາເປີດໂອກາດຕົວເອງໃນມື້ນີ້ຈັ່ງໃດ ພ້ອມທີ່ຈະສະຫຼະໂສດເລີຍບໍ່? ໂດຍ. ໂອ້ ພ້ອມເລີຍເນາະ ທຸກຄົນເນາະ. ພ້ອມເລີຍເນາະ ຄັນມີຄົນເອົາ. ມີຄົນເອົາກໍຄືວ່າເນາະ ຖ້າວ່າມີຄົນຢາກເອົາ ຫົວໃຈມັນບໍ່ຕົງກັນກໍເອົາບໍ່ໄດ້ອີກແມ່ນບໍ່? ໂດຍ. ຮັກແຕ່ເຮົາ ລູກເຮົາບໍ່ຮັກກໍໄດ້ອີກນັ້ນແຫຼະ. ຕ້ອງຮັກເບິດນັ້ນແຫຼະ. ໂດຍ ຮັກທັງລູກທັງແມ່ເນາະ. ໂດຍ. ມັນຈັ່ງຊິເປັນຄອບຄົວເນາະ. ໂດຍ. ຄືສາວມິວເປີດໃຈມື້ນີ້ ຊິເອົາຜູ້ບ່າວທາງໃດສະບັດນີ້? ທາງໃດກໍໄດ້ນະ ຂໍແຕ່ວ່າຈິງໃຈ ແລ້ວກະນິໄສດີນະ. ເລື່ອງອາຍຸຂອງເພິ່ນເດ້ຊະ? ບໍ່ສຳຄັນ ແລະ ບໍ່ກ່ຽວດອກ. ໄດ້ເບິດບໍ່? ໂດຍ. ສຳຄັນຢູ່ທີ່ຄວາມຈິງໃຈ ແລະ ໃຈດີເນາະ. ໂດຍ. ຮັກແມ່ ແລະ ຮັກລູກນຳ ຕົວນີ້ແຫຼະຕົວສຳຄັນເນາະ. ໂດຍ. ໂດຍ ໂດຍ. ໂດຍ. ເປັນແນວໃດ ບໍ່ສະບາຍບໍ່? ແມ່ນ ບໍ່ສະບາຍນີ້ກະໃຫ້ເພິ່ນມາໃສ່ຢາໃຫ້ນີ້ ຖ້າອັນຊິອອກມາແລ້ວກະຈັກໜ້ອຍເພິ່ນກໍມາໃສ່ຢາໃຫ້. ໂດຍ. ເປັນຫວັດເປັນຫຍັງທຳມະດານີ້ບໍ່? ໄຂ້ທຳມະດານີ້? ເປັນໄຂ້ແລ້ວກະໄຂ້ຫຼັງ. ອໍ ໄຂ້ຫຼັງ. ໂດຍ. ໄດ້ກິນຫູດກິນຢາຢູ່ບໍ່? ຕາມໝໍຢູ່ບໍ່? ກິນຮາກໄມ້. ກິນຮາກໄມ້ເບິ່ງກ່ອນ. ເປັນແນວໃດ ຫຼັງຈາກກິນຮາກໄມ້ດີຂຶ້ນກວ່າເກົ່າຢູ່ບໍ່? ກໍຄືເກົ່າແຫຼະ ວ່າຊິໄປຫາໝໍ ໃຫ້ເພິ່ນມາໃສ່ຢາລອງເບິ່ງກ່ອນມື້ນີ້. ໂດຍ. ລອງວິທີໜຶ່ງບໍ່ຫາຍກໍລອງວິທີສອງໄປເນາະ. ໂດຍ. ໄປເລື້ອຍໆ ເພາະວ່າອາການເຮົານີ້ກໍ ມັນກໍຂຶ້ນຢູ່ກັບຢາເນາະ. ແມ່ນ. ຢາຕົວໃດຖືກກິນມັນກໍເຊົາ. ໂດຍ. ມັນບໍ່ຖືກແລ້ວມັນຍັງຄືເກົ່ານະ. ໂດຍ. ຖ້າເບິ່ງເພິ່ນມາໃສ່ຢາໃຫ້ ຄັນບໍ່ໄຄກໍໄປຫາໝໍອີກ. ໂດຍ. ເປັນມາດົນແລ້ວບໍ່? ເດືອນປາຍແລ້ວ. ໂອ້ ໂອ້ ຫາກໍເປັນນີ້ເນາະ. ແມ່ນ ແຕ່ວ່າມັນເຈັບແຮງແຫຼະ. ໂອ້ ອາການແບບວ່າມັນເຈັບມັນປວດບໍ່? ໂດຍ. ຮ້ອນໆ ຢູ່ບໍ່ໄດ້ ເຈັບຫຼັງ. ໂດຍ ໂດຍ. ອັນນີ້ກໍຄືພະຍາດຕິດໂຕເນາະ. ໂດຍ. ຄ່ອຍສະບາຍຊ່ວງນີ້ ຈັ່ງພໍຈັ່ງວ່າຜອມລົງກວ່າເກົ່າເນາະ. ແມ່ນ. ໂດຍ. ນ້ຳໜັກເຫຼືອເທົ່າໃດແລ້ວນີ້? 43. ໂອ້ 43. ນ້ຳໜັກ 43. ນ້ອຍແຮງອີ່ຫຼີເນາະ. ແມ່ນ. ຄວາມສູງເດ້ຊະນີ້? 160. ສູງ 160 ແມັດເນາະທຸກຄົນ. ໂດຍ. ຄືໃນການມາເປີດໃຈແບບຫາຄູ່ຫາສາມີນີ້ ມີບໍ່ສັກຄົນທີ່ແບບວ່າຕ້ອງການແບບວ່າຢາກໄດ້ຜູ້ຊາຍທີ່ມີນິໄສແບບເພີເຟັກບໍ່ ຫຼືວ່າການກະທຳເພິ່ນຫັ້ນນະ? ໂດຍ. ຢາກໄດ້ການກະທຳແບບໃດ ແບບສາມີ? ການກະທຳແບບນິໄສດີ ແບບເປັນຄົນຕົງໆຫັ້ນນະ ມີຫຍັງກໍເວົ້າຕົງໆ ໃຫ້ກຽດເຮົາ ແລ້ວກະບໍ່ໃຫ້ເວົ້າແນວທີ່ແບບເສຍຫາຍຫັ້ນນະ. ແບບນັ້ນແຫຼະ. ກໍຄືຢາກໄດ້ຜູ້ຊາຍທີ່ມີນິໄສແບບນີ້ເນາະ. ໂດຍ. ໃຫ້ກຽດຜູ້ຍິງແບບເຮົາ ວ່າງ່າຍໆກັນເນາະ. ແມ່ນ. ບໍ່ໃຫ້ເວົ້າສຽດສີ ບໍ່ໃຫ້ເວົ້າລັບຫຼັງ ຫຼືວ່າບໍ່ໃຫ້ເວົ້າແນວເຮົາແບບ ປ່ອຍເຮົາເສຍຫາຍເນາະ. ໂດຍ. ມີຫຍັງກໍຄຸຍກັນຕໍ່ໜ້າໄດ້ ເວົ້າກັນຕົງໆໄດ້. ເວົ້າຕົງໆ ແລ້ວມີຫຍັງມັກ ບໍ່ມັກອັນນີ້ ບໍ່ມັກອັນນັ້ນກໍບອກ. ໂດຍ ແມ່ນເນາະ. ແມ່ນ. ດີກວ່າໄປເວົ້າລັບຫຼັງ ໂອ້ຍ ຜູ້ຍິງຄົນນັ້ນແບບນີ້ ຂ້ອຍບໍ່ມັກອັນນີ້ ກໍບອກເຮົາເນາະ ບໍ່ຕ້ອງບອກຜູ້ອື່ນເນາະ. ແມ່ນ. ບອກຜູ້ອື່ນກໍແກ້ໄຂໃຫ້ບໍ່ໄດ້ ຕ້ອງບອກຕົວເຮົາ ເຮົາຈັ່ງຊິແກ້ໄຂໃຫ້ໄດ້. ທີ່ຄົນອື່ນເຂົາກໍໄປເວົ້າຕໍ່ເດ້ລະ ເວົ້າຫຼາຍກວ່າເຮົາເວົ້າອີກ. ເພີ່ມນ້ຳເພີ່ມຕອນເນາະ. ແມ່ນ. ໂດຍ ເຄີຍເຈີບໍ່ແບບນີ້? ມັນກໍມີຫັ້ນແຫຼະ. ເຄີຍເຈີເນາະ ຈັ່ງເວົ້າອອກມາໄດ້ເນາະ. ເຄີຍເຈີເຄີຍເຫັນຫັ້ນແຫຼະທຸກຄົນ. ໂດຍ. ຄືພໍ່ຮ້າງພໍ່ໝ້າຍກໍຄືລົມໄດ້ເນາະ? ໂດຍ ລົມໄດ້ ຂໍແຕ່ຄົນ ເມຍຕິດບໍ່ເອົາ. ຍອມຕົວນີ້ ເຄີຍພໍ້ແລ້ວບໍ່ຢາກມີເທື່ອທີສອງ. ໂອ້ ເຄີຍລົມມາແລ້ວບໍ່ແບບນີ້ກະ? ແມ່ນ. ເປັນໄດ້ຈັ່ງຮູ້ບັດນີ້ຊະ? ເມຍເຂົາຈັບໄດ້. ເພິ່ນວ່າຊິເອົາກັນອີ່ຫຼີພຸ້ນແຫຼະ ແລ້ວບັດ ລົມດົນບໍ່ ລົມກັບລາວ ເຖິງຂັ້ນວ່າຊິເອົາກັນນະ? ເກືອບປີພຸ້ນແຫຼະ. ໂອ້ ກະມັກຊິວ່າປັກຫຼັກປັກຖານກັບລາວ ແລ້ວຊິຈົນວ່າລາວກໍເຮັດເຮືອນເຮັດຊານແລ້ວບັດ. ໂອ້ ເປັນໄປບໍ່ໄດ້. ແຕ່ວ່າຕອນລົມນະ ສາມີບໍ່ຮູ້ບໍ່? ບໍ່ ເພິ່ນກໍບໍ່ໄດ້ບອກ. ແຕ່ວ່າເພິ່ນຈະບອກເພິ່ນໂສດເນາະ. ໂດຍ. ເຮົາກໍໂສດ ເພິ່ນກໍໂສດ ກໍເປີດໃຈລົມກັນເນາະ. ເຮົາກໍໂສດແທ້ເນາະ ເຮົາກໍ ກໍລົມແລ້ວເນາະ ເວົ້າ. ໂດຍ ແມ່ນຢູ່. ບໍ່ແມ່ນວ່າ ໂອ້ ຄັນຮູ້ກໍໃຜຊິລົມ. ແນ່ນອນເນາະ. ແມ່ນ. ບໍ່ມີໃຜຢາກເປັນນ້ອຍເປັນຄ້ອຍໃຜດອກເນາະ ມັນກໍ ໂດຍ ກໍມັນເປັນບໍ່ຖືກຕ້ອງນະ ແບບນັ້ນເນາະ. ໂດຍ. ຍອມເດີ. ພໍຮູ້ແລ້ວກໍສາມີຕັດອອກເລີຍບໍ່? ຕັດໄປແລ້ວ ລາວກໍຂໍໂທດ ແລ້ວກໍໄປແບບງຽບໆເລີຍ. ແຕ່ວ່າທາງເມຍເພິ່ນກໍບໍ່ໄດ້ມາໂຈມຕີສາມີບໍ່? ບໍ່ ລາວຮູ້ແຕ່ວ່າລາວກໍສົ່ງມາຖາມເລັກໆນ້ອຍໆ ແລ້ວກໍເວົ້າກັບ ຜູ້ຊາຍພຸ້ນແຫຼະ ຈັກເຂົາຊິວ່າກັນແນວໃດແຫຼະ. ແມ່ນແຫຼະເນາະ ຄືໃນກໍລະນີເຮົານີ້ເປັນສາວທີ່ເປີດໃຈອອກໂຊຊຽວຫາຄູ່ເນາະ. ແມ່ນ ຄືເຮົານີ້ໂສດແທ້ ແຕ່ວ່າຄົນທີ່ເຂົ້າມາເຮົານີ້ ເຮົາບໍ່ຮູ້ວ່າເພິ່ນໂສດຫຼືບໍ່ໂສດເນາະ. ໂດຍ ເພິ່ນກໍ ຄັນຮູ້ແຕ່ທີແລກກໍໃຜຊິລົມເນາະ ເປັນເກືອບປີ. ແມ່ນແລ້ວເນາະ ກໍສະແດງວ່າເມຍເພິ່ນຜູ້ນັ້ນກໍເປັນຄົນທີ່ມີເຫດຜົນເນາະ. ໂດຍ ເປັນຄົນທີ່ເຂົ້າໃຈ ວ່າງ່າຍໆ ກໍ ແມ່ນ ເພິ່ນກໍຄືຊິເຄຍກັບຜົວເພິ່ນພຸ້ນແຫຼະ. ເຂົ້າໃຈເພິ່ນແລ້ວ ເຮົາກໍເປັນຜູ້ຍິງຄືກັນກັບເພິ່ນ. ໂດຍ ຄັນຮູ້ກໍໃຜຊິຢາກລົມ. ຄືລົມກັນເກືອບປີ ກໍແບບຄຸຍກັນປົກກະຕິເນາະ. ໂດຍ ແຕ່ວ່າເພິ່ນກໍມີແຕ່ວ່າຫາວຽກເຮັດວຽກນີ້ນະ ດົນລົມເທື່ອໜຶ່ງ. ເຄີຍເຫັນໜ້າເຫັນຕາກັນແບບຕົວຈິງຢູ່ບໍ່? ບໍ່. ໂອ້ ມີແຕ່ລົມໂທລະສັບ. ແມ່ນ. ທີ່ຜ່ານມາສາວໝິວເຄີຍລົມນະ ເປັນຄົນທາງໃດ ຄົນໄທບໍ່ ຫຼືຄົນລາວເຮົາ? ຄົນໄທ. ເປັນຄົນໄທໝົດເລີຍບໍ່? ແມ່ນ. ຄົນໄທ ຄົນຢູ່ຕ່າງປະເທດກໍມີ. ຢູ່ເມືອງນອກແມ່ນບໍ່? ໂດຍ ລົມກໍ. ຮອບນີ້ໄດ້ຊະ ຖ້າເປີດໃຈ ຖ້າມີຄົນຖືກອົກຖືກໃຈ ຊິເບິ່ງໃຈກັນດົນບໍ່ຊະ? ກໍບໍ່ດົນດອກ ກໍສ່ຳ 2-3 ເດືອນນີ້ແຫຼະ. 2-3 ເດືອນ ໝັ້ນໃຈນີ້ກໍຕົກລົງກັນໄດ້ເນາະ. ໂດຍ. ບໍ່ແມ່ນວ່າເຫັນປຶບຊິເອົາປັບ ມັນນະກໍບໍ່ໄດ້. ຍັງບໍ່ຮູ້ເລື່ອງລາວຫຍັງກັນເລີຍເນາະ. ແມ່ນ ຍັງບໍ່ຮູ້ນິໄສໃຈຄໍກັນ ຄັນເອົາກັນໄປກໍຢ້ານຢູ່ນຳກັນບໍ່ໄດ້ຫັ້ນແຫຼະ. ແມ່ນເນາະ. ຕ້ອງເບິ່ງກັນກ່ອນ ເຈົ້າຮູ້ຂ້ອຍ ຂ້ອຍຮູ້ເຈົ້າກ່ອນແຫຼະເນາະ. ໂດຍ ຢ່າງໜ້ອຍກໍຈັກ 2-3 ເດືອນເນາະ. ໂດຍ. ຫຼືວ່າຖ້າຝ່າຍຊາຍເພິ່ນຂໍເບິ່ງສັກປີໜຶ່ງນີ້ໄດ້ບໍ່? ໄດ້. ໄດ້ຄືກັນເນາະ. ໂດຍ ໄດ້. ໂດຍ ໂດຍ ນະ ທຸກຄົນເນາະ ກໍຖືວ່າລະການທີ່ມາເປັນຄອບຄົວ ຫຼືເຮືອນດຽວກັນນີ້ ຕ້ອງເບິ່ງກັນໃຫ້ລະອຽດລະອອນກ່ອນເນາະ. ໂດຍ. ຕ້ອງເຂົ້າໃຈກັນກ່ອນວ່າ ໂດຍ ຜູ້ຍິງຄົນນີ້ເປັນແນວໃດ ຜູ້ຊາຍຄົນນັ້ນເປັນແນວໃດເນາະ ວ່າງ່າຍໆກັນເນາະ. ໂດຍ. ຖ້າກໍລະນີແບບໄປມາຫາສູ່ກັນກ່ອນນີ້ໄດ້ບໍ່? ໄດ້ ມາຫຼິ້ນມາຫຍັງກໍມາໄດ້. ໂອ້ ມາຢ້ຽມມາຢາມກັນໄດ້ຢູ່ເນາະ. ໂດຍ. ບໍ່ເຖິງຂັ້ນວ່າຄົບຫາກັນແລ້ວຈັ່ງຄ່ອຍມາ ກໍບໍ່ ອໍ ກໍບໍ່ປານນັ້ນດອກ. ມາໄດ້. ໂດຍ ຮ່ວມກັນທຳຄວາມຮູ້ຈັກກັນ ມາເບິ່ງຄວາມເປັນຈິງກ່ອນເນາະ. ໂດຍ. ວ່າປັດຈຸບັນນີ້ຢູ່ແບບໃດ ຢູ່ກັບໃຜແດ່ຫັ້ນນະ. ວ່າແຕ່ຢູ່ນຳກັນຈັກຄົນຊະໃນເຮືອນຕອນນີ້? ສາມສີ່ຄົນ ມີຫຼານຜູ້ໜຶ່ງ ແລ້ວກະແມ່ ແລ້ວກະລູກສາວ ແລ້ວກະຂ້ອຍ. ລູກສາວນີ້ເຂົ້າໂຮງຮຽນບໍ່? ເຂົ້າ. ເພິ່ນຮຽນຢູ່ ປ.ໃດລະ? ປ.3. ຢູ່ ປ.3 ເນາະ. ແມ່ນ. ແມ່ໃຫ້ເງິນລູກສາວກິນໂຮງຮຽນຈັກມື້ເທົ່າໃດນີ້? ມື້ລະ 10,000 ມື້ນີ້ບໍ່ໄດ້ຊ້ຳວ່າຫຍັງ. ນີ້ບໍ່ໄດ້ຊ້ຳ. ເວລາບໍ່ໄດ້ເງິນນີ້ ເພິ່ນມີຄວາມແບບວ່າງອນ ແບບບໍ່ຢາກໄປຮຽນແດ່ບໍ່? ບໍ່ ກໍທຳມະດາ ກໍບໍ່ໄດ້ກໍບໍ່ເອົາ ເຄີຍແຫຼະເດ້. ມື້ມີມື້ບໍ່ມີ ແມ່ກໍບາງທີກໍບໍ່ໄດ້ໄປເຮັດ ຄືບໍ່ໄດ້ໄປເຮັດວຽກອັນນີ້ກໍ ແມ່ນລະເນາະ. ແລ້ວ ແຕ່ເພິ່ນກໍເຂົ້າໃຈເດ້ ເພິ່ນບໍ່ໄດ້ສໍ້. ໂດຍ ໂດຍ. ໂດຍ. ໃຫຍ່ແດ່ລະເດ້ເນາະ. ໂດຍ ໃຫຍ່ແດ່ແລ້ວ. ອີກຢ່າງທາງໂຮງຮຽນກໍໄມ່ເຫັນເຂົາເຈົ້າຂາຍເຄື່ອງເນາະ. ຂາຍຢູ່ ແຕ່ວ່າເພິ່ນບໍ່ດື້ ໃຫ້ກໍເອົາ ບໍ່ໃຫ້ກໍບໍ່ເອົາລູກ. ຜູ້ບາງຄົນນີ້ ຄັນບໍ່ໄດ້ເງິນບໍ່ໄປເດ້ໂຮງຮຽນ. ບໍ່ ອັນນີ້ຫາໄປ ເຄີຍແລ້ວແບບ ໂດຍ. ບາງມື້ກໍໄດ້ ບາງມື້ກໍບໍ່ໄດ້ ແບບບໍ່ແມ່ນວ່າຊິໃຫ້ເພິ່ນຕະຫຼອດຫັ້ນນະ. ມື້ມີກໍໃຫ້ ມື້ບໍ່ມີກໍບໍ່ໃຫ້ ເພິ່ນກໍໄປ ເຂົ້າໃຈເດ້ ແມ່ກໍບໍ່ມີ ບອກເພິ່ນ ເນາະ. ຄັນແມ່ໄປເຮັດວຽກງານທຸກມື້ ເພິ່ນກໍຄືຊິອັນນັ້ນຢູ່ດອກເນາະ. ໂດຍ ອັນນີ້ກໍ ແມ່ເອງກໍບໍ່ສະບາຍແດ່. ແມ່ນ ຢຸດວຽກເດືອນປາຍແລ້ວເດ້. ເມື່ອກ່ອນເຮັດວຽກຫຍັງຊະເມື່ອກ່ອນ? ວຽກນິຄອນ. ໂອ້ ງານນິຄອນ. ແມ່ນ. ຕອນນີ້ກໍຍັງເຮັດຢູ່ບໍ່? ເຊົາແລ້ວ. ເຊົາ. ບໍ່ສະບາຍເດ້. ລະອອກເລີຍ. ແມ່ນ. ໂດຍ. ອອກແລ້ວ ມັນບໍ່ໄຫວ. ລ້ຽງລູກຜູ້ດຽວເນາະ. ໂດຍ. ມາ 9 ປີເນາະ ເກືອບ 9 ປີ. ແມ່ນ. ຄືທາງພໍ່ເພິ່ນກໍໄດ້ສົ່ງໄດ້ເງິນຢູ່ບໍ່? ບໍ່ ແຕ່ເລີກກັນໄປບໍ່ເຄີຍ. ເພິ່ນບໍ່ໄດ້ດຽວແລເລີຍ. ບໍ່ເຄີຍ ບໍ່ເຄີຍສົ່ງ ບໍ່ເຄີຍໂທຫາລູກ ກໍບໍ່ໄດ້ກີດກັ້ນເຂົາດອກ ພໍ່ລູກເຂົາ ແຕ່ວ່າເຂົາບໍ່ເຄີຍໂທຫາ. ແລ້ວແຕ່ທາງເພິ່ນເນາະ. ແມ່ນ. ແລ້ວທາງພໍ່ເພິ່ນວ່າງ່າຍກັນເນາະ. ແລ້ວແຕ່ເພິ່ນ. ລູກເພິ່ນຍັງນ້ອຍ ເພິ່ນຍັງບໍ່ຈັກຫຍັງດອກເນາະ. ໂດຍ. ໂດຍ ເພິ່ນກໍເຄີຍຖາມຫາພໍ່ເພິ່ນຢູ່ບໍ່? ບໍ່ເດ້ ບໍ່ເຄີຍ ແຕ່ວ່າບໍ່ໄດ້ບອກລູກໄດ້ວ່າແນວນັ້ນແນວນີ້ບໍ່ ແຕ່ວ່າເຂົາຢາກໂທມາກໍໂທ. ແຕ່ວ່າບໍ່ໄດ້ຫ້າມເດ້ ແຕ່ເຂົາບໍ່ໂທ. ເພິ່ນບໍ່ໂທເອງ ບໍ່ໂທ ບໍ່ສົ່ງ ກໍບໍ່ໄດ້ວ່າດອກ. ຄວາມສຳພັນພໍ່ລູກເນາະ ເຮົາຊິຕັດເພິ່ນກໍບໍ່ໄດ້ດອກເນາະ. ໂດຍ. ແລ້ວແຕ່ລູກກັບພໍ່ເພິ່ນຫັ້ນແຫຼະ ຊິສື່ສານກັນບໍ່ແນວໃດເນາະ. ແລ້ວແຕ່ເຂົາຊິຕໍ່ມາ ຫຼືວ່າບໍ່ຕິດຕໍ່ອະ ມັນເປັນເລື່ອງຂອງເຂົາອະນະ ເຮົາກໍວ່າບໍ່ໄດ້. ໂດຍ ແຕ່ວ່າແມ່ນີ້ຕັດຂາດເລີຍຕິ? ໂດຍ ຕັດຂາດແລ້ວ ເຂົາກໍມີຄອບຄົວໃໝ່ເລີຍ ມີລູກມີເຕົ້າເລີຍ. ໜຸ່ມໆເພິ່ນກໍຊິຫາຍກັງວົນເນາະ. ແມ່ນ. ເພາະວ່າທາງຄົນເກົ່າເພິ່ນກໍສ້າງຄອບຄົວໄປແລ້ວເນາະ. ໂດຍ. ໃນກໍລະນີການຫາຄູ່ນີ້ຈັ່ງໃດ ຖ້າວ່າສົມຫວັງນີ້ ຕ້ອງເອົາເພິ່ນມາຢູ່ນຳບໍ່ ຫຼືໄປຢູ່ນຳສາມີກໍໄດ້? ແຕ່ເພິ່ນມາຢູ່ນຳກໍໄດ້ ໄປຢູ່ນຳເພິ່ນກໍໄດ້ ແຕ່ວ່າຢູ່ບ້ານພັດບໍ່ມີໃຜຢູ່ນຳແມ່. ເຮືອນມັນບໍ່ມີໃຜຢູ່ ແລ້ວພໍ່ກໍເສຍແຫຼະ. ໂດຍ. ມີແຕ່ຜູ້ຍິງຢູ່ເຮືອນນີ້. ຖ້າບໍ່ໄປເພິ່ນປະແມ່ຢູ່ເຮືອນຜູ້ດຽວເນາະ. ໂດຍ. ຍາກອັນນີ້ແຫຼະ. ແມ່ອາຍຸຈັກປີແລ້ວຊັ້ນແມ່? 40 ປາຍ. ແມ່ 40 ປາຍ. ໂດຍ. ໂອ້ ໄປໆມາໆໄດ້ຢູ່. ທ່ຽວໄປທ່ຽວມານະ. ໄປແລ້ວກໍມາຢ້ຽມມາຢາມເພິ່ນເນາະ. ໂດຍ. ຢູ່ພຸ້ນເລີຍພັດແມ່ຢູ່ພີ້ກັບລູກນີ້. ໂດຍ. ເປັນໄປໄດ້ມາຢູ່ພີ້ແຮ່ງດີເນາະ. ໂດຍ. ໄປສະບາຍເນາະ. ແມ່ນ. ເຮັດໄຮ່ເຮັດນາຢູ່ບໍ່ຊະແຕ່ລະປີກະ? ບໍ່ໄດ້ເຮັດ ບໍ່ມີນາ. ໂອ້ ນາເຮັດກໍບໍ່ມີ ສະແດງວ່າຕ້ອງຊື້ເຂົ້າກິນແມ່ນບໍ່ນີ້? ແມ່ນ ຊື້ເຂົ້າກິນ. ຄືສາມີບໍ່ສະບາຍຈັ່ງຊີ້ນີ້ ເງິນຊື້ເຂົ້ານີ້ມາຈາກໃສຊະ? ກໍຊື້ເທື່ອລະໂລ 2 ໂລນີ້ແຫຼະ ໄດ້ມີເທົ່າໃດກໍຊື້ແບບນີ້ນະ. ຊື້ຕາມເງິນແມ່ນບໍ່? ແມ່ນ ບາງທີກໍໄປເອົາ ໄປຢືມນຳພີ່ນ້ອງກ່ອນ ມັນບໍ່ທັນກະ. ໂດຍ. ໂອ້ ເຮັດໃຫ້ມັນບໍ່ທັນ. ແມ່ນແຫຼະເນາະ. ທຸກມື້ນີ້ເຂົ້າກໍແພງເນາະ. ແມ່ນ ອີ່ຫຍັງກໍແພງທຸກມື້ນີ້. ລາຍໄດ້ລາຍຈ່າຍເຮົາບັດບໍ່ຄ່ອຍໄດ້. ໂດຍ. ບໍ່ຄ່ອຍໄດ້ຫຼາຍເນາະ. ແມ່ນ. ພໍແຕ່ກິນເສຍແຕ່ລະມື້. ໂດຍ. ພໍແຕ່ໄດ້ກິນໃນຄອບຄົວແຕ່ລະມື້. ໂດຍ. ແຕ່ທາງແມ່ເພິ່ນບໍ່ໄດ້ເຮັດວຽກເຮັດງານບໍ່? ບໍ່ ແມ່ກໍລ້ຽງເປັດລ້ຽງໄກ່ ປູກຜັກ. ໂອ້ ປູກຜັກຂາຍແມ່ນບໍ່? ໂດຍ. ພໍໄດ້ແບບ ຂາຍ ມັນບໍ່ຂາດເນາະ. ໂດຍ. ພໍໄດ້ກິນນັ້ນແຫຼະ. ໂດຍ ໂດຍ. ເປັດໄກ່ກໍລ້ຽງ ກໍພໍໄດ້ຂາຍ ແບບເວລາຈຳເປັນຫຍັງມານະ. ມີໄກ່ລ້ຽງນຳເນາະ. ແມ່ນ. ແມ່ນແຫຼະ ມີລ້ຽງໄກ່ໄວ້ກະຍາມຈຳເປັນໄປເກັບຄັນນັ້ນຄັນນີ້ກໍພໍໄດ້ແກ້ໄຂໄດ້ເນາະ ລ້ຽງໄກ່ນະ. ໂດຍ. ນັ້ນແຫຼະທຸກຄົນເນາະ ກໍມີແຕ່ວ່າຖ້າວ່າໜຸ່ມໆຄົນໃດເຫັນຄລິບນີ້ແລ້ວ ຢາກໂອ້ຢາກລົມ ຢາກທຳຄວາມຮູ້ຈັກເນາະ. ໂດຍ. ສາມາດເຂົ້າມາໂອ້ລົມກັນໄດ້ ຊິໄດ້ຮູ້ວ່າໃຈຊິຕົງກັນບໍ່ເນາະ. ໂດຍ. ເລື່ອງລາວແຕ່ລະອັນນີ້ມັນຊິຕ່າງຄົນຕ່າງຊິເຂົ້າໃຈກັນບໍ່ເນາະ. ຖ້າວ່າເຂົ້າໃຈກັນແລ້ວກໍເພິ່ນໃຫ້ເວລາເບິ່ງກະປະມານ 2-3 ເດືອນເພິ່ນວ່າເນາະ. ໂດຍ. ໝັ້ນໃຈກະໃຫ້ເພິ່ນມາສູ່ຂໍໄດ້ເລີຍບໍ່ ຖ້າວ່າໝັ້ນໃຈນີ້? ເອີ ກໍລົມກັບພໍ່ກັບແມ່ ລົມທາງຜູ້ໃຫຍ່ພຸ້ນແຫຼະ. ເລື່ອງຄ່າດອງຄ່າສິນສອດກໍມາລົມກັບພໍ່ກັບແມ່ເພິ່ນເນາະ. ໂດຍ. ແຕ່ຫຼາຍໜຸ່ມໆເນາະ ຫຼັກໆຢາກຮູ້ແຕ່ຄ່າດອງຫຼາຍ. ໂດຍ. ລົມກັນກ່ອນແຫຼະເນາະ. ຖ້າເຈົ້າດີ ຫ້ວຍ ຄ່າດອງບາງທີມັນກະຜູ້ໃຫຍ່ເພິ່ນເນາະ. ໂດຍ. ເພິ່ນກໍວ່າໄປຕາມຄວາມດີຂອງເຮົາຫັ້ນແຫຼະ. ໂດຍ. ສ່ວນຫຼາຍກໍໄດ້ ແບບດີລ້ຽງດູເພິ່ນໄດ້ ແບບເພິ່ນວ່າ ເພິ່ນແບບວ່າເພິ່ນນີ້ສາມາດແບບວ່າຝາກຊີວິດໄດ້ ວ່າງ່າຍໆກໍເນາະ. ໂດຍ. ບໍ່ຖິ້ມບໍ່ປະເພິ່ນນີ້ກໍໃຫ້ ສຳຄັນວ່າໄດ້ດອກເລື່ອງຄ່າດອງ ຂໍໄດ້ຢູ່ນຳກັນແລ້ວກະຖືກຕ້ອງກັນ ຮັກແພງ ມີຄວາມສຸກກັນພໍ. ໂດຍ. ແມ່ນຄວາມເນາະ. ແມ່ນ. ສ່ວນຫຼາຍກໍມີແຕ່ໜຸ່ມໄທວ່າ ໂອ້ ຢາກຮູ້ຄ່າດອງ ຄ່າດອງ ຄ່າດອງ ຊັ້ນແຫຼະ. ບາງທີກໍແຕ່ງແພງ ແຕ່ງແພງເນາະ ເພິ່ນມາເພິ່ນຢູ່ນຳກັນໄດ້ບໍ່ດົນເນາະ ສ່ວນຫຼາຍເນາະ. ໂດຍ. ບາງທີເພິ່ນແຕ່ງມາຖືກ ເພິ່ນຢູ່ນຳກັນ ເພິ່ນມີຄວາມສຸກ. ໂດຍ. ພາກັນສ້າງກັນຫາໄປ ກໍດີແບບໜຶ່ງ. ແມ່ນ. ອີກອັນນັ້ນກໍ ໄປແຕ່ງແພງແລ້ວກໍ ບາງທີກໍຢູ່ບໍ່ຮອດປີກໍເລີກລາກັນເຮັດໄດ້. ນັ້ນແຫຼະ. ຄິດໃສ່ເພິ່ນໃສ່ໂຕຫັ້ນແຫຼະເນາະ ວ່າ ໂດຍ ແມ່ນຊິຢາກໄດ້ແຕ່ເງິນເພິ່ນວະ. ບາງທີເພິ່ນແຕ່ງແພງ ເຮົາເພິ່ນຮັບຊະ ແບບການກະທຳເພິ່ນບໍ່ໄດ້ ເຮົາຢາກປະເພິ່ນ ເຮົາຕ້ອງໄປຄືນເພິ່ນເບິດໄດ້ບາດນີ້. ໂດຍ. ເນາະ ມັນມີຄວາມສ່ຽງຕົວນີ້ອີກ. ໂດຍ. ສຳຄັນທີ່ວ່າເອົາເປີດໃຈຄຸຍກັນກ່ອນດີກວ່າເນາະ. ໂດຍ. ຄ່າດອງອີ່ຫຍັງກໍໄວ້ນຳຫຼັງຕົວນະ. ແມ່ນ. ແຍກອາລົມກັນ. ໂດຍ ໂດຍ ໂດຍ. ໂດຍ. ກໍຖືວ່າບໍ່ມີຫຍັງຫຼາຍເນາະມື້ນີ້ເນາະ. ໂດຍ. ກໍຄືອັນ ເຫັນທາງສາມິວກໍເຄີຍເປີດໃຈມາແມ່ນບໍ່? ຫວ່າງ ແມ່ນ ສອງສາມມື້ນີ້ແມ່ນບໍ່? ໂດຍ. ເປັນຈັ່ງໃດ ຊິມີແລ້ວບໍ່ຊະ? ຍັງ ບໍ່ມີ. ບໍ່ມີສັກຄົນເລີຍບໍ່? ມີຢູ່ຜູ້ໜຶ່ງທັກມາ. ທັກເຂົ້າມາເປັນຈັ່ງໃດ ຍັງສຶກສາກັນ ຍັງບໍ່ອັນນັ້ນປານໃດແມ່ນບໍ່? ໂດຍ. ກໍຍັງລົມກັນຢູ່. ເພິ່ນກໍຍັງຖາມຍັງຫຍັງຫັ້ນນະ. ໂດຍ. ບາງຄົນກໍທີ່ໃຫ້ທາງເຮົາມາມື້ນີ້ກໍຢາກຮູ້ຕົວນີ້ແຫຼະ. ໂດຍ. ເຫັນນະ ເປີດໃຈໄປນີ້ສອງສາມມື້ຫຼັງນີ້ເນາະ. ໂດຍ. ສົງໄສເພິ່ນມີຄົນຖືກໃຈແລ້ວບໍ່ຫັ້ນນະ? ຍັງ ຍັງ. ກໍຖືວ່າຍັງໂສດຄືເກົ່າທຸກຄົນເນາະ. ໂດຍ. ກໍຍັງມີສິດຢູ່ໜຸ່ມໆເນາະ. ຍັງມີສິດຢູ່. ຝາກຄຳໂອ້ມາລົມໄດ້ທຸກຄົນ. ໂດຍ. ກໍສ່ຳນັ້ນແຫຼະທຸກຄົນເນາະ ກໍຮູ້ແລ້ວສ່ຳນີ້ກໍໄດ້ເນາະ. ຖ້າຜູ້ໃດຮູ້ຫຍັງເພີ່ມເຕີມກໍສາມາດທັກທາຍລົມກັບເພິ່ນເປັນການສ່ວນຕົວໄດ້. ໂດຍ. ທາງເຮົາກໍຊິທຳງານສ່ຳນີ້ກ່ອນ ມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ໂດຍ ໂດຍ ໂອເຄ ສະບາຍດີ. ສະບາຍດີ. ສະບາຍດີ.